ນ້ຳມາແລ້ວພີ່ນ້ອງເອີຍ ນ້ຳຊິຖ້ວມນາສາວຫຼ້າແລ້ວເດ້ນີ້. ທີແລກບໍ່ໄດ້ຫຼາຍປານນີ້ເດ້ນ້ຳນະ. ເບິ່ງແດ່ພຸ້ນ ນ້ຳຈະຖ້ວມນາສາວຫຼ້າແລ້ວນະ. ໄປພີ່ນ້ອງ ຂຶ້ນໄປເບິ່ງຂ້າງບົນກັນເດີ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ນາເດີພີ່ນ້ອງ. ມື້ນີ້ສາວຫຼ້າກໍຕິດຕາມພໍ່ແພັດຕີ້ມານາຄືເກົ່າພີ່ນ້ອງ ເນື່ອງຈາກວ່າຢາກເຫັນຄວາມສວຍງາມຂອງເຂົ້າເນາະ. ເພາະວ່າປະມານ 1 ອາທິດກ່ອນນະ ສາວຫຼ້າໄດ້ມາຫວ່ານປຸຍເນາະ ຕາມທີ່ສາວຫຼ້າລົງຄລິບໄປຫັ້ນແຫຼະ. ສາວຫຼ້າກໍເລີຍຢາກມາເບິ່ງຜົນຂອງມັນວ່າ ນະຕອນນີ້ເປັນແບບໃດເນາະ ມາຊື່ນຊົມຄວາມສວຍຄວາມງາມນັ້ນເອງເນາະພີ່ນ້ອງ. ພໍມາເຫັນແລ້ວກໍບອກເລີຍວ່າຢູ່ທີ່ເກນເພິ່ງພໍໃຈເນາະ. ອັນນີ້ກໍຄືນາຂັນລຸ່ມເດີພີ່ນ້ອງ ນາຢູ່ແຖວໄຮ່ກົກຂາມ. ພໍ່ແພັດຕີ້ກັບນ້ອງສວຍກໍພາກັນໄປຫາອັດຮູຫົວນາ ໄປຫາແຖມຄັນນາໂຕໃດທີ່ມັນຕ່ຳເນາະ. ສາວຫຼ້າກໍໄປຍ່າງເລາະມາເບິດແລ້ວພີ່ນ້ອງ ບອກເລີຍວ່າສວຍແຮງ ງາມແຮງເນາະພີ່ນ້ອງ ສຸດຍອດເນາະ. ດຽວສາວຫຼ້າຊິພາພີ່ນ້ອງຂຶ້ນໄປເບິ່ງນາອີກສອງບ່ອນເນາະ ກໍຄືວ່າບ່ອນນີ້ຫາ ມັນນັ້ນເປັນຂັ້ນເປັນຕອນນະ ນາສາວຫຼ້ານະ. ສ່ວນໂຕນີ້ເປັນນາຂອງນ້ອງສາວຫຼ້າ ສາວຫຼ້າເດີ ນາໂຕນີ້ເປັນຂອງສາວແນັດ. ແລ້ວກໍຂຶ້ນໄປຂ້າງບົນນະ ຊິມີຢູ່ສາມເຈົ້າເນາະ ກໍຄືນ້ອງຊາຍສອງຄົນ ແລ້ວກໍເອື້ອຍຄົນໜຶ່ງເນາະພີ່ນ້ອງ. ກໍຄືຢູ່ໃນຄວາມດູແລຂອງພວກສາວຫຼ້າຈົນເບິດ ເພາະວ່ານ້ອງໆ ເອື້ອຍໆ ເພິ່ນກໍຍັງເຮັດງານຢູ່ກຸງເທບນັ້ນເອງເນາະ. ກໍຄືວ່ານາທັງສາມບ່ອນນີ້ກໍຄືເປັນນາລວມ ເວລາເຮົາໄດ້ເຂົ້າມາ ເຮົາກໍເອົາຂຶ້ນເລົ້າໃຫຍ່ ຄືຂຶ້ນເລົ້າແມ່ໃຫຍ່ຫອມເນາະພີ່ນ້ອງ. ຖ້າຫາກວ່າເຫຼືອກິນເຫຼືອອີ່ຫຍັງ ເຮົາກໍຊິຂາຍອອກ ແລ້ວກໍຊື້ສິ່ງທີ່ຈຳເປັນນັ້ນເອງເນາະພີ່ນ້ອງ. ບັນຍາກາດ ໂອ້ໂຫ ດີຈິງໆ ພີ່ນ້ອງຈ໋າ ທ່າມກາງສາຍຝົນເນາະ. ຝົນກໍບອກເລີຍ ດຽວຄ່ອຍດຽວແຮງເນາະ. ໄປພີ່ນ້ອງ ທົນບໍ່ໄຫວແລ້ວ ສາວຫຼ້າກໍຢາກອວດຄວາມສວຍຄວາມງາມຂອງເຂົ້າເນາະ. ຢາກໄປຍ່າງຖ່າຍໃຫ້ພີ່ນ້ອງເບິ່ງຄັກໆຢູ່ເດ້ ແຕ່ວ່າຝົນຕົກພີ່ນ້ອງຈ໋າ ມັນຖ່າຍບໍ່ໄດ້ເນາະ. ດຽວສາວຫຼ້າຊິຖ່າຍຜ່ານຖຽງລົງໄປເລີຍ ບອກເລີຍວ່າມຸມສູງ ສວຍແຮງເນາະພີ່ນ້ອງເນາະ. ໄປ ດຽວເຮົາໄປເບິ່ງກັນເລີຍ. ພີ່ນ້ອງ ຕອນນີ້ຮອດໄຮ່ຮອດນາແລ້ວເດີນີ້ ມາຊົມບັນຍາກາດນາເຂົ້າ. ອັນນີ້ນາເຂົ້າຂອງນ້າເດີນີ້ ສວຍບໍ່? ສວຍມາກ ງາມມາກ. ຮອດໄຮ່ຮອດນາແລ້ວ ຝົນກໍຕົກແບບ ຕອນຢູ່ເຮືອນຍັງບໍ່ໄດ້ຕົກແຮງປານໃດ. ເລື້ອຍໆແລ້ວມື້ນີ້ ເບິດມື້ຄັກໆເນາະ. ໂອ້ ນ້ຳໄຫຼລິນໄຫຼຫຍ້າ. ບັນຍາກາດຝົນຕົກພີ່ນ້ອງ ຢູ່ໄຮ່ຢູ່ນາເດີມື້ນີ້. ຊ່ວງນີ້ຝົນຕົກບ່ອຍພີ່ນ້ອງເອີຍ ບໍ່ໄດ້ເຮັດວຽກເຮັດງານ ພໍ່ແພັດຕີ້ກໍເລີຍຊວນອອກມານາເນາະ. ມື້ເຊົ້ານີ້ລູກສາວຫຼ້າ ສາວຫຼ້າກໍໄຫ້ນຳ ຢາກອອກມານານຳແມ່ ແມ່ກໍຢາກອອກມາເບິ່ງເຂົ້ານຳພໍ່ຫັ້ນນະ ເພິ່ນກໍໄຫ້ນຳ ໃຫ້ຢູ່ນຳເອື້ອຍກໍບໍ່ຍອມຢູ່. ສາວຫຼ້າກໍເລີຍໃຈແຂງໃຫ້ເອື້ອຍອຸ້ມເຂົ້າຫ້ອງ ແຕ່ກໍຮ້ອງຢູ່ກີກໆ ຈັ່ງມານຳແມ່. ປົກກະຕິຄົນນ້ອຍຊິບໍ່ຢາກມາເດ້ ຄະແນນເວົ້າວ່າ ເອີ ແມ່ໄປນາເດີ ຫັ້ນນີ້ນີ້ນັ້ນ ເພິ່ນຊິບໍ່ງໍແງ ເພິ່ນຊິບໍ່ມາຫັ້ນນະ ເພິ່ນຊິຢູ່ນຳເອື້ອຍ. ແຕ່ມື້ນີ້ແປກ ແປກ ຢາກມານານຳແມ່. ສາວຫຼ້າກໍເລີຍວ່າ ແມ່ຊິຊື້ຂະໜົມໃຫ້ເດີ ກໍບໍ່ຍອມ. ສາວຫຼ້າເອົາເງິນໃຫ້ໄປຊື້ຂະໜົມ ເອົາເງິນ ແຕ່ຢາກມາ ມາບໍ່ໄດ້ເນາະ ເພາະວ່າຝົນມັນຕົກ ຝົນກະ ດຽວແຮງດຽວຄ່ອຍ ດຽວແຮງດຽວຄ່ອຍຢູ່ ກໍເລີຍວ່າຖ້າຫາກວ່າເອົາມາກໍດຽວຊິເປັນໄຂ້ຍ້ອນ ກໍເລີຍຢ່າແຫຼະວ່າບໍ່ເອົາມາ ກໍເລີຍມາກັບພໍ່ເພິ່ນ ແລ້ວກະນ້ອງເຂີຍເນາະ. ທາງພໍ່ກໍມາຫາອຸດນ້ຳນາ ມາອຸດຮູຮົ່ວ ແລະ ຄັນນາຕົງໃດທີ່ມັນຕ່ຳກະແຖມໄປເນາະພີ່ນ້ອງ. ວິຖີຊີວິດຊາວນາກະຊິປະມານນີ້ແຫຼະ. ເບິ່ງແດ່ ເຂົ້າກໍນົວໜຽວ ນົວໜຽວ ນົວໜຽວຢູ່ ເຂົ້າກະລົມພັດເຂົ້າ ເຫັນບໍ່ພີ່ນ້ອງເອີຍ. ນີ້ສາວຫຼ້າກະຖ່າຍພາບບັນຍາກາດທົ່ງໄຮ່ທົ່ງນາ ຕອນຝົນຕົກມາໃຫ້ພີ່ນ້ອງເບິ່ງເດີນີ້. ອັນນີ້ກໍຄືໄຮ່ນາຢູ່ກົກຂາມເດີພີ່ນ້ອງ. ດຽວສາວຫຼ້າຊິພາພີ່ນ້ອງ FC ໄປເບິ່ງເບິດທັງສາມບ່ອນເນາະ ເພາະວ່າຢູ່ບ່ອນນີ້ນະ ນາທົ່ງນີ້ຫະ ມັນຊິເປັນສາມຂັ້ນສາມຕອນຫັ້ນນະ. ຕອນນີ້ກໍຊິປະມານໄລ່ກວ່າໆ ຕອນນີ້ອະ ຊິເປັນໄຮ່ນາຢູ່ໄຮ່ກົກຂາມ ແລ້ວກໍຊິມີດອນກາງແດ່ ແລ້ວກໍຊິມີອັນແຖວໄຮ່ກົກກຸ້ງແດ່ເນາະພີ່ນ້ອງ. ກໍລວມໆກັນກໍປະມານ 3 ເຖິງ 4 ໄລ່ໄດ້ເນາະ 4 ໄລ່ 4 ໄລ່ກວ່າໆ ປະມານນີ້ແຫຼະ. ຖ້າຫາກວ່າເປັນເຂົ້າກໍ ຖ້າຫາກວ່າປີໃດເຮົາດູແລດີ ມັນໄດ້ຜົນກະຊິປະມານເກືອບ 100 ສອບ 80-90 ເກືອບ 100 ເນາະ. ຖ້າຫາກວ່າປີໃດຝົນຟ້າບໍ່ດີ ເຮົາດູແລບໍ່ທົ່ວເຖິງ ປຸ໋ຍເຮົາບໍ່ພໍ ກະຊິຢູ່ປະມານ 60-70 ເນາະພີ່ນ້ອງ. ຄືຢ່າງປີທີ່ແລ້ວນີ້ ໂອ້ໂຫ ແບບຂາດທຶນຍັບເຍີນປີທີ່ແລ້ວນີ້ ໄດ້ເຂົ້າຢູ່ 60 ກະສອບເນາະ ເພາະວ່າເຮົາດູແລບໍ່ທົ່ວເຖິງຫັ້ນແຫຼະ. ອີກຢ່າງມັນເປັນນາດຳເນາະ ນາດຳກະເວລານ້ຳມານ້ຳແຊ່ແບບນີ້ ເພາະວ່າເຮົາກຳລັງອັນດຳແລ້ວໃໝ່ໆນຳແດ່ ແລ້ວກະມັນເຮັດໃຫ້ຕົ້ນເຂົ້າເຮົານະເປື່ອຍເນາະພີ່ນ້ອງ. ແລ້ວກະຜົນຢ່າງອື່ນກະຄື ພວກປູ ພວກຫອຍມາກັດເນາະ ມັນກະເປື່ອຍໄປຕາມກຳກັນຫັ້ນນະພີ່ນ້ອງ. ກະຊິປະມານນີ້ແຫຼະ ການເຮັດນາ. ສ່ວນປີນີ້ພີ່ນ້ອງจ๋າ ສາວຫຼ້າກະປ່ຽນວິຖີຊີວິດການເຮັດນາ ມາເປັນນາຢອດທັງເບິດເນາະ. ຜົນທີ່ໄດ້ຮັບກໍຄືຢ່າງພີ່ນ້ອງເຫັນນີ້ແຫຼະ ຊິປະມານນີ້ເລີຍພີ່ນ້ອງ. ແຕ່ລະຕົ້ນນີ້ຫາບໍ່ມີເສຍເນາະ ແຕ່ລະຕົ້ນກໍແບບວ່າຢູ່ຄົບ ປູ ຫຼື ຫອຍກະບໍ່ໄດ້ກັດເນາະ ເພາະວ່າເຂົ້າເຮົາສົມບູນນັ້ນເອງເນາະພີ່ນ້ອງ. ຊິປະມານນີ້ເລີຍນີ້ ກະຖ້າເບິ່ງຜົນຜະລິດປີນີ້ ສາວຫຼ້າຊິໄດ້ສ່ຳໃດ. ຝົນກໍເລີ່ມແຮງມາອີກແລ້ວພີ່ນ້ອງ. ຈັ່ງໃດນໍພີ່ນ້ອງ ຝົນຄືຈັ່ງແຮງມາອີກແລ້ວ ຝົນຄືຈັ່ງແຮງມາອີກແລ້ວ. ສອງອັນເຂີຍນະ ຮອດໃສກັນລະນໍ ສອງເຂີຍນະ. ຕອນນີ້ມີຄວາມຮູ້ສຶກວ່າຝົນເລີ່ມແຮງມາເລື້ອຍໆ. ອັນນັ້ນກໍຄືນ້ຳພາຍເດີພີ່ນ້ອງ ນ້ຳພາຍກໍແບບລຸແບບລ່ວງເລີຍແຫຼະ. ໂອ້ຍ ບໍ່ໂຟກັສແໝ່ ທຳໄມໄມ່ໂຟກັສລະລູກ? ຝົນແຮງມາອີກແລ້ວ. ສອງເຂີຍມາແລ້ວ ຕຽມຂຶ້ນຂ້າງບົນເດີ ບາດທີນີ້ໄປເບິ່ງຂ້າງບົນເສັດແລ້ວກະກັບແລ້ວ ບາດທີນີ້. ແຕ່ວ່າຂ້າງບົນນີ້ຄືຊິຫຼາຍແຮງ ຮູຮົ່ວຮູຂາດ ນ້ຳກໍກຳລັງມາເດີນີ້ນະ. ທີແລກສາວຫຼ້າຖ່າຍຫັ້ນບໍ່ໄດ້ຫຼາຍປານນີ້ເດ້ ນ້ຳໃນຮ່ອງ. ຖ່າຍຕອນນີ້ເພາະນ້ຳແບບ ໂອ້ໂຫ ກຳລັງມາເລີຍ. ນີ້ ນ້ຳມາແລ້ວພີ່ນ້ອງເອີຍ ນ້ຳຊິຖ້ວມນາສາວຫຼ້າແລ້ວເດ້ນີ້. ທີແລກບໍ່ໄດ້ຫຼາຍປານນີ້ເດ້ນ້ຳນະ. ເບິ່ງແດ່ພຸ້ນ ນ້ຳຈະຖ້ວມນາສາວຫຼ້າແລ້ວນະ. ໄປພີ່ນ້ອງ ຂຶ້ນໄປເບິ່ງຂ້າງບົນກັນເດີ ບາດທີນີ້. ຖ່າຍຄລິບກາງສາຍຝົນ. ຮອດແລ້ວນາເຮົາອີກບ່ອນໜຶ່ງ. ອັນນີ້ກໍພາກັນມາຫວ່ານປຸ໋ຍມື້ນັ້ນແຫຼະພີ່ນ້ອງ. ຕົວນີ້ກໍໄດ້ ອັນນີ້ກໍສວຍຢູ່ນະຈ໊ະ ງາມຢູ່ເດີ ວ່າໄມ່ໄດ້ເດີ. ອັນນີ້ກໍຄືແບບວ່າບໍ່ຄ່ອຍໄດ້ເລີຍເດ້ນີ້ນະ ນາທີ່ບໍ່ຄ່ອຍໄດ້ແລ້ວເດ້ນີ້ນະ. ມາເບິ່ງ ມາເບິ່ງກັນ ຜົນລັບປະມານນີ້ພີ່ນ້ອງ. ຖ່າຍຄລິບທ່າມກາງຝົນເດ້ນີ້ ເຈົ້າວ່າຊິພັງອີກບໍ່ຈັກ ໂທລະສັບກໍໄດ້ ໄປປ່ຽນຈໍມາເທື່ອໜຶ່ງກໍໄດ້ນີ້. ສອງເຂີຍມາພ້ອມກັນມື້ນີ້ ນ້ອງເຂີຍກໍບໍ່ຄ່ອຍມີຖ້ຽວຊ່ວງນີ້ ກໍເລີຍມີໂອກາດໄດ້ມາຊ່ອຍອ້າຍຫວ່ານຄັນໄຮ່ຄັນນາ. ຂຶ້ນໄປຮອດສຸດພຸ້ນແຫຼະ. ຕອນນີ້ກໍດຽວຊິພາໄປເບິ່ງໄຮ່ກົກກຸງ ໄຮ່ທີ່ເປັນຊິກເນເຈີ. ຫຍ້າກໍກຳລັງແບບວ່າຍຸບ ແຕ່ວ່າກໍມີຫຍ້າໂຕໃໝ່ຂຶ້ນມາເລື້ອຍໆນຳແດ່. ງາມແລ້ວ ຂຽວແລ້ວ. ນີ້ພີ່ນ້ອງ ນ້ຳເຫຼືອໂພດ ພໍ່ແປດຕີ້ວ່າ ນ້ຳນີ້ຈັກມາແຕ່ໃສ ຫຼາຍຄັກຫຼາຍແນ່. ສາວຫຼ້າກະຊິຣີວິວບໍ່ຄ່ອຍລະອຽດເດີພີ່ນ້ອງ ເນື່ອງຈາກວ່າຝົນຕົກໄປນຳ. ອັນນີ້ກໍຄືເຂົ້າທີ່ພວກສາວຫຼ້າມາຫວ່ານປຸຍມື້ນັ້ນເນາະ ເລີ່ມຂຶ້ນແລ້ວເດີນີ້ ເພາະວ່າຫຍ້າມັນເລີ່ມສະຫຼົດລົງແລ້ວນະ ຫຍ້າເລີ່ມລົງແລ້ວ ເຂົ້າກໍເລີ່ມຂຶ້ນແທນທີ່ບາດທີນີ້. ລຸອີກແລ້ວພີ່ນ້ອງ ມີແຕ່ບ່ອນຂາດບ່ອນລຸ ເອົາລົງໄປ. ມາ ອັນນີ້ຄືນ້ຳຜາຍເທິງສາວຫຼ້າເດີພີ່ນ້ອງ ນ້ຳຜາຍເທິງນີ້ກໍປາດໂທ້ ປລີ່ມແລ້ວ ລົ້ນແລ້ວ ປລີ່ມຄັນແລ້ວ ຊິໄດ້ເມືອງ່າຍບໍ່ນໍ ມັນອອກທາງນັ້ນພຸ້ນເດ້ພີ່ນ້ອງເອີຍ ນ້ຳຜາຍເທິງເຮັດບໍ່ລະບາຍຢູ່ທາງນັ້ນ ມັນກໍຊິລົງມາໃສ່ເຂົ້າແບບນີ້. ອັນນີ້ກໍຄືເຂົ້າ ໂອ້ ລົ້ນຫຼາມ ນ້ຳເຍອະມາກ ຊິລະບາຍອອກໝ່ອງນີ້ ມັນກໍຊິລົງມາ ໄປສຸດສາລະທິດທາງ. ອອກມານີ້ ອັນນີ້ຄືເປັນນ້ຳຜາຍສາວຫຼ້າ ສ່ວນພຸ້ນກໍຄືເປັນນາຂອງເຂົາເຈົ້າ ນ້ຳຈາກພຸ້ນກໍຊິໄຫຼລົງມາໂຮມຢູ່ນີ້ເນາະ ໄຫຼລົງມາໂຮມຢູ່ນີ້ ແລ້ວກະທາງນີ້ກໍຊິລະບາຍອອກໄປນີ້ ລະບາຍອອກໄປນີ້ກໍຄືໄປສູ່ໄຮ່ນາສາວຫຼ້າ ແລ້ວກໍລົງໄປສູ່ຜາຍລຸ່ມບາດນີ້ ອອກຈາກຜາຍລຸ່ມແລ້ວກໍລົງໄປສູ່ຮ່ອງຫ້ວຍ ແລ້ວກໍລົງໄປສູ່ລຳເຊເນາະ. ຮະ? ແຕ່ມັນບໍ່ໄດ້ຫຼາຍປານໃດເດ້ ມັນກຳລັງຖະຫຼົ່ມລົງ. ຂໍໄປຖ້າຖຽງເຖົ້າຕິກເດີຊະ. ໄປພີ່ນ້ອງ ສາວຫຼ້າຊິໄປຖ້າພວກເພິ່ນຢູ່ຖຽງແມ່ເຖົ້າຕິກ. ດຽວຊິພາພີ່ນ້ອງໄປເບິ່ງໄຮ່ນາທີ່ເປັນຊິກເນເຈີ. ອັນນີ້ກໍຄືເປັນອີກສ່ວນໜຶ່ງເນາະ ແຖວນີ້ສ່ວນໜຶ່ງ ແລ້ວກໍແຖວນີ້ນະອີກສ່ວນໜຶ່ງເນາະພີ່ນ້ອງ ສາມສ່ວນ. ແຖວນີ້ກໍກຳລັງແບບຂຶ້ນ ກຳລັງສຸ ກຳລັງງາມ ກຳລັງແຕກກົກແຕກກໍເນາະ ເພາະວ່າເຮົາຫວ່ານປຸຍໄປຮອບນັ້ນ. ສ່ວນໂຕນີ້ຫາເປັນໂຕທີ່ແບບວ່າງາມຢູ່ແລ້ວ ຂຶ້ນຢູ່ແລ້ວ. ສ່ວນໂຕນີ້ເປັນອັນທີ່ວ່າແບບຂຶ້ນຢູ່ແລ້ວ ງາມຢູ່ແລ້ວຫັ້ນນະ. ນີ້ ເຂົ້າກະໂອເຄຢູ່ປີນີ້. ເຂົ້າແຖວນີ້ຫະ ທາງນ້າບ່າວນ້າສາວເພິ່ນສະອອນ ເພິ່ນວ່າງາມອີ່ຫຼີເຂົ້າແຖວໄຮ່ກົກກຸງອະ ງາມໆ ເພິ່ນວ່າ ເປັນອັນວ່າພູມໃຈ. ອັນນີ້ຫາເຂົາເຈົ້າມາຫາກ່ຽວຫຍ້າເດ້ ມາຫາກ່ຽວຫຍ້າໃຫ້ງົວເນາະ ກໍພໍໃຫ້ຄັນນາແບບໂລ່ງໆໄປ ເພາະເຂົາເຈົ້າມາຫາຫຍ້າຫາເຄືອໃຫ້ງົວເຂົາເຈົ້າ. ຂໍໃຫ້ໄດ້ 100 ສອບນະ ຂໍໃຫ້ໄດ້ 100 ກະສອບສະເພາະນານີ້ ຂໍໃຫ້ໄດ້ 100 ກະສອບ. ຄົນມາລ້ຽງກໍມາລ້ຽງເດ້ ມາລ້ຽງກໍສ່ຽງກັບການກັດກົກເຂົ້າ. ຄົນມາກ່ຽວກໍມາກ່ຽວ ຄົນທີ່ຈູງງົວຄວາຍລ້ຽງຕາມຄັນນາກໍມີ. ໄປ ປະ ດຽວເຮົາເຂົ້າລ່ອງກາງກັນ. ນ້ຳລົ້ນໄຮ່ລົ້ນຄັນ. ພອດ ພອດ ຄຳໄພບໍ່? ງົວເຈົ້າຂອງເອງບໍ່? ຄຳໄພມາຫາລ້ຽງງົວບໍ່? ກິນເຂົ້າແລ້ວບໍ່? ນ້ຳເຕັມໄຮ່ເຕັມຄັນອີ່ຫຼີອະຫຼໍ. ວ້າຍ ອີປູ ອີປູ ອີປູນາ ປູນາຄາເຄ ຕົວໃຫຍ່ຊະໄມ່ມີ. ນີ້ ບໍ່ມີຫອຍເດີນີ້. ໂອ້ ໂຕບັກໃຫຍ່ເລີຍນີ້ ຢາກກິນຈີ່ເດ້. ຫອຍປາກກວ້າງບໍ່ມີ. ເລີ່ມດັບໄປແລ້ວ ອີປູນາກໍເລີ່ມຊິດັບຄືກັນຫັ້ນແຫຼະພີ່ນ້ອງ. ແຕ່ກ່ອນນະ ໂອ້ຍ ນ້ຳໄຫຼແບບນີ້ຫາ ບໍ່ໄດ້ອຶດແຕ່ຫອຍ ເກັບແປັບດຽວໄດ້ກໍເປັນໝໍ້ພຸ້ນແຫຼະ. ຄຸມື້ນີ້ບໍ່ມີ ບໍ່ມີຫອຍ ແມ້ກະທັ່ງຫອຍເຊີຣີຍັງບໍ່ມີເລີຍ ດັບເບິດ. ກົບຂຽດ ຂຽດງູກໍເລີ່ມຊິບໍ່ມີແລ້ວ ເລີ່ມຊິດັບເບິດແລ້ວພີ່ນ້ອງເອີຍ. ພໍໄດ້ອວດຄວາມສວຍຄວາມງາມ ອອກມານາກໍມີກຳລັງແຮງໃຈເດ້ ອອກມານາແບບນີ້ ເພາະເຂົ້າເຮົາງາມເນາະ ພໍມີກຳລັງແຮງໃຈຢູ່ເດີ ເຮັດນາປີນີ້ ມີຄວາມຮູ້ສຶກວ່າສົມກັບເຫື່ອແຮງກັບເງິນທີ່ທຸ່ມເທໄປ ເຮົາໄດ້ຜົນຜະລິດທີ່ແບບວ່າ ໂອເຄ ແບບນີ້ເຮົາກະມີຄວາມສຸກ ກ່ຽວກັບການເຮັດໄຮ່ເຮັດນາ ພີ່ນ້ອງເອີຍ. ວິຖີຊີວິດຄົນລາວກະຊິປະມານນີ້ແຫຼະ ໂຊກດີແດ່ ແຕ່ຍັງມີທີ່ມີທາງທຳມາຫາກິນນີ້ແຫຼະ ຄວາມໂຊກດີກະ ນາບ່າວສະຫຼະ ງົວເຂົາເຈົ້າຫຼາຍເດ້ 10 ປາຍໂຕ. ອຶບ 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 ອຶບ. ນ້ຳມາແບບນີ້ກໍບໍ່ຫວັ່ນດອກ ເພາະວ່າເຂົ້າເຮົາໃຫຍ່ແລ້ວ ເຂົ້າເຮົາສູງແລ້ວ ເຂົ້າເຮົາແຂງແຮງແລ້ວ. ໂອເຄ ພີ່ນ້ອງ ສຳລັບຄລິບນີ້ ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ທີ່ສຳຄັນກໍເບິ່ງຄລິບໃຫ້ສາວຫຼ້າແດ່ເດີ. ຊ່ວງນີ້ບໍ່ໄດ້ລາຍໄດ້ຈາກຢູທູບເລີຍພີ່ນ້ອງເອີຍ ບໍ່ມີລາຍໄດ້ຈາກຢູທູບເລີຍຊ່ວງນີ້. ເອັນດູຊ່ອງນ້ອຍໆຊ່ອງນີ້ແດ່ເດີ ພີ່ນ້ອງ FC ເອີຍ. ນີ້ ສະຫວັດດີຄ່ະ ບາຍບາຍ. ດຽວສາວຫຼ້າຊິມາຖ່າຍໃຫ້ເບິ່ງໃໝ່ເດີ ທຳມະຊາດຈາກທົ່ງໄຮ່ທົ່ງນາ.